ສະບາຍດີທຸກໆທ່ານທີ່ເຂົ້າມາຮັບຊົມ. ນ້ອງຊື່ວ່າ ທ້າວ ທີລະວັດ ຈັນນາມວົງ, ຊື່ຫຼິ້ນວ່າບູມ, ລະຫັດປະຈຳໂຕນິສິດ 68010118510. ມື້ນີ້ນ້ອງຈະມາອ່ານນິທານ ກະຕ່າຍກັບເຕົ່າ ໃນລາຍວິຊາທັກສະພາສາລາວຂັ້ນຕົ້ນ ແລະ ການສື່ສານຂອງອາຈານຮົງເຕ້. ພ້ອມແລ້ວ ໄປກັນເລີຍ. ຕອນເຊົ້າມື້ໜຶ່ງ ອາກາດແຈ່ມໃສດີ. ຢູ່ແຄມແມ່ນ້ຳ ມີເຕົ່າໂຕໜຶ່ງ ພ້ອມແອບແລ່ນໄວຢູ່. ໃນເວລາດຽວກັນນັ້ນ ມີກະຕ່າຍໂຕໜຶ່ງມາເຫັນ, ມັນຫົວຂວັນ ແລະ ເວົ້າເຍາະເຍີ້ຍເຕົ່າວ່າ ເຈົ້າແລ່ນຊ້າໆ ຄືຫອຍໄຕ່ແມວນີ້ ຈະແລ່ນໄວໄດ້ຈັ່ງໃດເດ? ເຕົ່າຕອບຂຶ້ນວ່າ ເຈົ້າຢ່າໝິ່ນປະໝາດຂ້ອຍແມ້. ເຕົ່າອີກວ່າ ຄັນເຈົ້າເກັ່ງ ກໍລອງມາແລ່ນເສັງກັບຂ້ອຍເບິ່ງດູ, ແລ່ນໄວກວ່າກັນ. ກະຕ່າຍເວົ້າ ຕົກລົງ, ຈັ່ງໃດຂ້ອຍກໍຊະນະເຈົ້າຢູ່ແລ້ວລະ. ເຕົ່າເວົ້າວ່າ ຄັນຊັ້ນ ກໍເອົາຕົ້ນໄມ້ໃຫຍ່ທີ່ຫຼຽວເຫັນຢູ່ໄກໆພຸ້ນເປັນຫຼັກໄຊ. ເຕົ່າຮູ້ດີວ່າຕົນເອງແລ່ນບໍ່ໄວ, ຈຶ່ງພະຍາຍາມແລ່ນສຸດກຳລັງ. ສ່ວນກະຕ່າຍຄິດວ່າແນວໃດຕົນເອງກໍຕ້ອງເປັນຜູ້ຊະນະຢູ່ແລ້ວ, ຈຶ່ງໄປຫາເລາະກິນຫຍ້າເສຍຢູ່ຈົນລືມວ່າຕົນເອງພ້ອມເສັງແລ່ນກັບເຕົ່າ. ກະຕ່າຍສວດຮູ້ເມື່ອ ຈຶ່ງຟ້າວເງີຍຫົວຂຶ້ນ ແລ່ນສຸດຢຽດ. ກະຕ່າຍຮຶບແລ່ນໄວເທົ່າໃດ ກໍບໍ່ສາມາດຮອດຫຼັກໄຊກ່ອນເຕົ່າໄດ້. ແລ້ວໃນທີ່ສຸດ ເຕົ່າກໍຮອດຫຼັກໄຊກ່ອນກະຕ່າຍ. ເລື່ອງນິທານກະຕ່າຍກັບເຕົ່າກໍຈົບພຽງເທົ່ານີ້. ຂອບໃຈ.